ຕື່ນເຊົ້າມາແມ່ໃຫຍ່ມຸ້ຍຊິໄປໃສນໍທຸກຄົນ? ແມ່ໃຫຍ່ມຸ້ຍກຳລັງຈະອອກໄປຊື້ຂອງກິນໃຫ້ລູກ ແລ້ວກະຈະໄປເຕີມນ້ຳມັນລົດເນາະທຸກຄົນ. ນີ້ລະທຸກຄົນ, ການໃຊ້ຊີວິດຢູ່ທີ່ປະເທດມາເລເຊຍແບບສາຍດ່ຽວເນາະທຸກຄົນ. ໄປໃສກະບໍ່ມີໝູ່ມີຄູ່ດອກທຸກຄົນ, ເດີນດ່ຽວໄປດ່ຽວເນາະ. ເຮົາຂັບລົດເປັນ ຢາກໄປໃສກະຂັບໄປເລີຍເນາະທຸກຄົນ, ເອົາບັນຍາກາດຖະໜົນຫົນທາງຊອຍບ້ານມາໃຫ້ FC ໄດ້ເບິ່ງກັນເນາະທຸກຄົນ. ມຸ້ຍຈະບອກທຸກຄົນວ່າຢູ່ບ້ານ ຫຼືວ່າເຂດມຸ້ຍຢູ່ເນາະ ຈະບໍ່ມີຫ້າງໃຫຍ່ໆ, ຮ້ານກໍຈະມີປະມານນີ້ເລີຍເນາະ, ຈະເປັນຫ້າງແບບໃຫຍ່ໆ ບໍ່ມີເນາະທຸກຄົນ. ດຽວມຸ້ຍຈະມາແວ່ໃສ່ນ້ຳມັນຢູ່ທີ່ຄາເຕັກກ່ອນເນາະ. ມຸ້ຍຈະບອກວ່ານ້ຳມັນຢູ່ທີ່ປະເທດມາເລເຊຍຖືກໆເດີທຸກຄົນ. ອັນນ້ຳມັນອັນ 95 ນະ ມີແຕ່ຫຼຽງຄ້ວຍອູເໝົາກໍປະມານ 10 ກວ່າບາດເນາະທຸກຄົນ. ແລະຢູ່ພີ້ເພິ່ນກະຍັງບໍລິການໂຕເອງໃນການໃສ່ນ້ຳມັນເນາະທຸກຄົນ, ເຮົາຕ້ອງຊ່ອຍເຫຼືອໂຕເອງເນາະ. ດຽວໃສ່ນ້ຳມັນແລ້ວ ແລ້ວກະຈະໄປແວ່ຊື້ຂອງກິນໃຫ້ລູກຍິບຊີເນາະ. ນີ້ລະທຸກຄົນ ການໃຊ້ຊີວິດຂອງມຸ້ຍຢູ່ທີ່ປະເທດມາເລເຊຍເນາະ. ດຽວຈະມາແວ່ຊື້ວຸ້ນທຸນມ້ຽນໃຫ້ກັບນ້ອງຍິບຊີເນາະ. ນ້ອງຍິບຊີເພິ່ນຈະໄປຊ້ອມແຂ່ງພາສາຈີນ ເນື່ອງຈາກເສົາຄູ ຫຼືວ່າຄຸນຄູໄດ້ເລືອກນ້ອງຍິບຊີເນາະ ໄປແຂ່ງເວົ້າພາສາຈີນເນາະ ກັບໂຮງຮຽນອື່ນໆເນາະທຸກຄົນ. ໃຫ້ FC ເປັນກຳລັງໃຈໃຫ້ນ້ອງຍິບຊີແດ່ເດີທຸກຄົນ. ແຕ່ລະເທື່ອຖ້າມີແຂ່ງ ນ້ອງຍິບຊີກໍເປັນເດັກລາວທີ່ໄດ້ເຂົ້າຮ່ວມການແຂ່ງຂັນພາສາຈີນ ຫຼືວ່າພາສາອັງກິດ ຫຼືວ່າພາສາມາເລເນາະ. ຄລິບນີ້ກໍຂໍລາໄປກ່ອນເດີ.